ຖ້າເຈົ້າຢາກມີກຳໄລໃນຕະຫຼາດຂອງ Binary Option ທຸກຄົນຫ້າມພາດກັບຫ້ານິໄສຫຼັກໆ ທີ່ທຸກຄົນຈະຢູ່ລອດໄດ້ແບບຍາວນານ ແລະ ມີກຳໄລແບບຕໍ່ເນື່ອງ, ບໍ່ສ່ຽງກັບຕະຫຼາດຫຼາຍເກີນໄປ. ດຽວເຮົາມາທຳຄວາມເຂົ້າໃຈນຳກັນພາຍໃນ 2 ນາທີເທົ່ານັ້ນ. ໜຶ່ງ, ການລໍເຂົ້າຕະຫຼາດໃນຊ່ວງທີ່ເປັນເຊັດອັບແບບຄຸນນະພາບທີ່ສູງ. ເວົ້າງ່າຍໆກໍຄືຈະເຂົ້າຕາມແຜນ ຫຼື ຈັງຫວະຕະຫຼາດທີ່ງາມເທົ່ານັ້ນ, ບໍ່ເຂົ້າຕະຫຼາດແບບມົ້ວໆ ແລະ ບໍ່ເຂົ້າຕະຫຼາດຕາມອາລົມ, ໃຫ້ເຂົ້າຕາມເທຣນ, ຕາມຈຸດທີ່ແມ່ນຍຳ ຫຼືວ່າຈຸດທີ່ເຂົ້າຕະຫຼາດງ່າຍ. ຈຸດທີ່ແມ່ນຍຳທີ່ສຸດກໍຈະເປັນຈຸດກັບໂຕຂອງຕະຫຼາດ ແລະ ຈຸດທີ່ເປັນເທຣນຂາຂຶ້ນຂາລົງ, ອັນນີ້ຄືງາມສຸດ. ກັບອີກຈຸດໜຶ່ງເປັນຄວາມລັບເລີຍທຸກຄົນ, ນັ້ນກໍຄືເທຣນສະຫຼັບນັ້ນເອງເນາະ. ການເຂົ້າຕະຫຼາດແບບເທຣນສະຫຼັບນີ້ເປັນຈຸດທີ່ຫາເງິນງ່າຍ ແຕ່ກໍມີໜ້ອຍທີ່ຈະເຈີ. ສອງ, ທຸກຄົນຕ້ອງບໍລິຫານຄວາມສ່ຽງໃຫ້ໄດ້, ຕ້ອງກຳນົດກຳໄລ ແລະ ຕົ້ນທຶນກັບຜົນທີ່ຈະເສຍຕາມມາພ້ອມໆກັນ. ວາງແຜນໄວ້ກ່ອນທີ່ຈະເຂົ້າຕະຫຼາດທຸກໆຄັ້ງ. ມື້ນີ້ຈະເກັບກຳໄລເທົ່າໃດ, ແລ້ວເປົ້າເສຍຈະເສຍເທົ່າໃດຕໍ່ມື້. ແລ້ວການເຂົ້າຕະຫຼາດນີ້ຈະເຂົ້າດົນບໍ່ ຫຼື ຈະອອກພຽງແຕ່ບາງອໍເດີເທົ່ານັ້ນ ແລ້ວກໍຈະຢຸດ. ອັນນີ້ຄືການບໍລິຫານຄວາມສ່ຽງຂອງຕົນເອງ. ຖ້າຈະເຂົ້າຕະຫຼາດແບບໃຊ້ການບໍລິຫານທຶນ, ເຮົາຈະບໍລິຫານທຶນໄປເທົ່າໃດ, ຍອມຮັບຄວາມສ່ຽງໄດ້ເທົ່າໃດ, ຕ້ອງຕັ້ງເປົ້າໄວ້ຢ່າງຊັດເຈນທຸກໆຄັ້ງກ່ອນທີ່ຈະເຂົ້າຕະຫຼາດ. ມີແຜນກໍຕ້ອງເຮັດຕາມແຜນ, ບໍ່ແມ່ນເຮັດນອກແຜນ. ອັນນີ້ຈື່ໄວ້ເລີຍທຸກຄົນ, ເພາະມັນຈະເປັນຜົນດີຕໍ່ການເຂົ້າຕະຫຼາດຂອງເຮົາ. ຖ້າເຮົາມີແບບແຜນທີ່ຊັດເຈນ, ແນ່ນອນ ເຮົາເຮັດຕາມແຜນໄດ້ກຳໄລງາມທຸກຮອບ ແລະ ຢູ່ລອດກັບຕະຫຼາດໄດ້ແບບຍາວນານ. ສາມ, ໃຫ້ທຸກຄົນທຳຄວາມເຂົ້າໃຈກ່ຽວກັບຕະຫຼາດໃຫ້ຫຼາຍໆ ວ່າຈຸດໃດຄວນເຂົ້າ ແລະ ຈຸດໃດບໍ່ຄວນເຂົ້າ. ຕະຫຼາດກໍຈະມີຈຸດທີ່ງາມ ແລະ ບໍ່ງາມຄືກັນ. ໃຫ້ທຸກຄົນບໍລິຫານຄວາມສ່ຽງໃຫ້ໄດ້ແບບຂໍ້ທີສອງ ແລ້ວມາເລືອກເທຣນຕະຫຼາດນຳກັນ. ຖ້າເປັນຕະຫຼາດໄຊເວ ຖືວ່າຈະຫຼິ້ນຢູ່ໃນຄວາມສ່ຽງ 50-50. ຖ້າເຂົ້າ ມີໂອກາດໄດ້ ແລະ ກໍມີໂອກາດຫຼຸບທຶນ, ເວົ້າງ່າຍໆກໍຄືຂາດທຶນ. ສະນັ້ນທຸກຄົນຕ້ອງເບິ່ງເທຣນຂອງຕະຫຼາດໃຫ້ເປັນ. ຖ້າບໍ່ງາມ ບໍ່ເຂົ້າ, ແທ່ງທຽນບໍ່ຊັດເຈນ ບໍ່ເຂົ້າ, ຖ້າຕະຫຼາດຜັນຜວນຫຼາຍ ບໍ່ເຂົ້າ. ອັນນີ້ຄືຈຸດທີ່ທຸກຄົນຕ້ອງທຳຄວາມເຂົ້າໃຈ. ຖ້າທຸກຄົນຮູ້ແລ້ວ ທຸກຄົນກໍຈະເຂົ້າຕະຫຼາດງ່າຍ, ເພາະວ່າເຮົາຈະເລືອກເຂົ້າແຕ່ຊ່ວງທີ່ຕະຫຼາດທີ່ງາມ, ຈະບໍ່ເຂົ້າໃນຕະຫຼາດທີ່ສ່ຽງເກີນໄປ. ສີ່, ບໍ່ໃຫ້ອາລົມຄວບຄຸມໃນການເທຣດ. ນັ້ນກໍຄືການທີ່ເຮົາເທຣດຕິດລົບຫຼາຍອໍເດີ ຫຼືວ່າເປັນຈຳນວນເງິນທີ່ຫຼາຍ ແລະ ຍັງແພ້ຕິດຕໍ່ກັນເປັນຈຳນວນຫຼາຍໄມ້. ອັນນີ້ຄືທຸກຄົນຕ້ອງທຳຄວາມເຂົ້າໃຈອາລົມຂອງໂຕເອງ, ຢ່າໃຫ້ອາລົມມາຄອບງຳ ເຮັດໃຫ້ໂຕເອງໂລບ. ເກີດເປັນການທີ່ວ່າຢາກຈະແກ້ພອດຕິດລົບພາຍໃນມື້ດຽວ ຫຼືວ່າພາຍໃນຊົ່ວໂມງຕິດຕໍ່ກັນທີ່ເຮົາຕິດລົບໄປ. ຢາກຈະ all in ເນາະ, ຢາກຈະເຕີມເຂົ້າມາແກ້ພອດເລີຍພາຍໃນຊົ່ວໂມງນັ້ນ. ອັນນີ້ຄືຄວາມສ່ຽງທີ່ສຸດເລີຍສຳລັບນັກເທຣດ. ຫຼາຍໆຄົນເລີຍແຫຼະທຸກຄົນ ທີ່ຄິມເຫັນມາປຶກສານຳ, ເພາະຈຸດນີ້ຈະເປັນຈຸດຜິດພາດຂອງເທຣດເດີເກືອບວ່າ 90% ທີ່ຄວບຄຸມອາລົມຂອງໂຕເອງບໍ່ໄດ້, ແຕ່ຈະມີພຽງແຕ່ 10% ເທົ່ານັ້ນທີ່ຈະຢູ່ລອດກັບຕະຫຼາດ. ຖ້າເຈົ້າຢາກເປັນໜຶ່ງໃນ 10% ນັ້ນ, ທຸກຄົນຕ້ອງເຮັດໃຫ້ໄດ້ກັບຂໍ້ນີ້. ຢ່າເອົາອາລົມມາຄອບງຳໃນການລົງທຶນ ຫຼືວ່າການເທຣດຂອງເຮົາ, ເພາະມັນຈະເປັນຈຸດທີ່ສ່ຽງທີ່ສຸດທີ່ຈະເຮັດໃຫ້ເຮົາຕິດລົບໜັກກວ່າເກົ່າ, ເພາະເຮົາຈະເກີດຄວາມໂລບກັບຕະຫຼາດຫຼາຍເກີນໄປ. ຫ້າ, ຂໍ້ສຸດທ້າຍທີ່ທຸກຄົນພາດບໍ່ໄດ້ເລີຍ ນັ້ນກໍຄື ການຈົດບັນທຶກເພື່ອມາທົບທວນຕົນເອງ ວ່າເຮົາເຂົ້າຕະຫຼາດໄປ ເຮົາໄດ້ກຳໄລໃນຈຸດໃດ, ເຮົາແພ້ຕະຫຼາດ ຫຼືວ່າຕິດລົບໃນຈຸດໃດ, ເຮົາຄວນມາໂນດໄວ້ ແລ້ວນຳມາແກ້ໄຂປັບປຸງ. ຖ້າວ່າເຮົາເຂົ້າຕະຫຼາດໄຊເວແລ້ວເຮົາຕິດລົບ ເຮັດໃຫ້ອາລົມຮ້ອນ ຢາກຈະແກ້ພອດໃນຊົ່ວໂມງນັ້ນ, ສຸດທ້າຍເຮັດໃຫ້ຕິດລົບໜັກກວ່າເກົ່າ, ເຮົາກໍໂນດໄວ້. ແລ້ວຊົ່ວໂມງຕໍ່ໄປ ຫຼືວ່າມື້ຕໍ່ໄປທີ່ເຮົາຈະເຂົ້າຕະຫຼາດ, ເຮົາຕ້ອງເບິ່ງເນາະວ່າຕະຫຼາດໄຊເວນີ້ ຂ້ອຍເຂົ້າເທື່ອແລ້ວນີ້ ຂ້ອຍເຄີຍຕິດລົບ, ອາລົມຮ້ອນ, ເຮົາກໍຄວນປັບປຸງ. ຖ້າວ່າ ໂອເຄ ເຮົາເຂົ້າໃນຊ່ວງຕະຫຼາດທີ່ເປັນເທຣນຂາຂຶ້ນ ມີກຳໄລຫຼາຍເລີຍ, ເຂົ້າໄປຈັກອໍເດີເນາະ, ວິນຈັກໄມ້, ພາດຈັກໄມ້, ອັນນີ້ຕ້ອງໂນດໄວ້, ບັນທຶກໄວ້. ແລ້ວຕະຫຼາດທີ່ເຂົ້ານີ້ນະ ຜັນຜວນໜັກຫຼືບໍ່ ຫຼືວ່າ ນິ່ງສ່ຳໃດ, ອັນນີ້ໂນດໄວ້ເລີຍ. ມື້ໜ້າມາ ຖ້າເຮົາຢາກໄດ້ກຳໄລອີກ, ເຮົາກໍຕ້ອງຈັບແຜນທີ່ເຮົາໄດ້ກຳໄລນັ້ນມາເຮັດ. ແລ້ວແຜນທີ່ເຮົາຈົດໄວ້ທີ່ວ່າເຮົາຜິດພາດ, ເຮົາຄວນນຳໄປປັບປຸງ. ອັນນີ້ຈະເປັນການດີຂອງເທຣດເດີຫຼາຍໆຄົນ. ຄືຄິມຈະມັກເວົ້າເລີຍເນາະວ່າ ໃຜທີ່ເຂົ້າມາສຶກສາແລ້ວ ແນະນຳໃຫ້ໃຊ້ບັນຊີເດໂມໃນການທົດລອງ. ໃຫ້ທຸກຄົນທົດລອງກັບເທັກນິກໃດເທັກນິກໜຶ່ງ, ລອງໄປເບິ່ງວ່າທຸກຄົນອອກໄປ 10 ອໍເດີນີ້ນະ ກັບເທັກນິກນີ້ ທຸກຄົນຈະຊະນະຈັກອໍເດີ ແລ້ວຈະແພ້ຈັກອໍເດີ, ອັດຕາການຊະນະສູງສ່ຳໃດ, ແມ່ນຍຳສ່ຳໃດໃນການນຳໃຊ້ເທັກນິກນີ້. ຖ້າມັນບໍ່ຕອບໂຈດ, ເຮົາກໍບໍ່ນຳໃຊ້, ເຮົາກໍເອົາເທັກນິກໃໝ່ມານຳໃຊ້. ເຂົ້າຈົນກວ່າຈະເຈີເທັກນິກທີ່ແມ່ນຍຳ ແລະ ຕະຫຼາດທີ່ໃຊ້ກັບເທັກນິກໄດ້ຄ່ອນຂ້າງຈະອັດຕາການຊະນະສູງເລີຍ ຈະເປັນຜົນດີ. ເພາະການເທຣດ ການລົງທຶນມັນມີຄວາມສ່ຽງ. ແນະນຳໃຫ້ທຸກຄົນສຶກສາດີໆເນາະທຸກຄົນເນາະ ກ່ອນທີ່ຈະເຂົ້າມາລົງທຶນສະເໝີ.